ອີກແລ້ວ ມັນບອກເປັນເຊັນຕີແມັດເລີຍນີ້ ມັນບອກໃຫ້ຢຸດພ້ອມ ຖ້າມັນໃກ້ເກີນໄປເນາະ. ນີ້ຢູ່ໃນໜ້າຈໍນ້ອຍກໍບອກເລີຍເນາະ. ແລ້ວກໍໃນຈໍນ້ອຍຕົວນີ້ກໍຈະສາມາດປັບການສະແດງຜົນຕ່າງໆໄດ້ເນາະ, ປັບເບິ່ງຄວາມດັນລົມຢາງ, ເບິ່ງຕຳແໜ່ງເກຍ, ເບິ່ງການຟັງເພງ ຫຼືວ່າເບິ່ງແຜນທີ່ກໍໄດ້ເນາະ ຢູ່ໃນຈໍນ້ອຍ ຫຼືວ່າຈະປັບປ່ຽນຢູ່ທີ່ຈໍໃຫຍ່ກໍໄດ້ເນາະ. ນີ້ລາກຂຶ້ນມາເລີຍ ເປັນຈໍສະແດງຜົນເລື່ອງການຂັບຂີ່ ຫຼືວ່າຈະສະຫຼັບກັບແຜນທີ່ກໍໄດ້ເນາະ. ປັບຈໍນ້ອຍຈໍໃຫຍ່ ຂ້າງຊ້າຍຂ້າງຂວາ ລາກເອົາເລີຍເນາະ, ໃຊ້ສາມນິ້ວລາກໄປເລີຍນີ້ ແບບນີ້ສະຫຼັບກັນເລີຍ. ນີ້ ຢາກເບິ່ງການຕັ້ງຄ່າຕ່າງໆ ປັບໂໝດການຂັບຂີ່ ຫຼືຈະຟັງເພງ ເບິ່ງໜັງຟັງເພງໄປກໍໄດ້ເນາະ. ນີ້ເປີດອອກມາເນາະ, ນີ້ເປີດແທັບ ເປີດໂອດິໂອຂຶ້ນມາ ຟັງເພງສະບາຍໆໃນການຂັບຂີ່ໄດ້ເລີຍເນາະ. ນີ້ຈະເບິ່ງຈໍໃຫຍ່ກໍໄດ້ເດີ ປັບໃຫ້ເປັນຈໍໃຫຍ່ເລີຍ ຕິກປັບ ນີ້ເປັນຈໍໃຫຍ່. ນີ້ຂັບຂີ່ໄປ ຟັງເພງໄປ ຜູ້ຂ້າງໆກໍນັ່ງສະບາຍເນາະ, ຜູ້ໂດຍສານຮ່ວມກັນເດີນທາງເພີດເພີນໄດ້ເລີຍ. ຫຼືຈະຄົ້ນຫາຕຳແໜ່ງສະຖານທີ່ຕ່າງໆ ຫຼືຈຸດສາກໄຟເນາະ, ຖ້າໄປບ່ອນທີ່ເຮົາບໍ່ຄຸ້ນເຄີຍເນາະ ສາມາດຄົ້ນຫາຈຸດສາກໄຟຕ່າງໆ ແລ້ວກົດຄົ້ນຫາສະຖານທີ່ ແລ້ວມັນຈະຄຳນວນອີກວ່າເວລາໄປຫັ້ນໃຊ້ເສັ້ນທາງໃດຈັກນາທີ ໄປຮອດແບັດຍັງເຫຼືອເທົ່າໃດເນາະ, ກໍຈະບອກລະອຽດເລີຍເນາະ. ມີເສັ້ນທາງບອກລາຍລະອຽດໃຫ້ ຫຼືຈະຄົ້ນຫາສະຖານທີ່ຕ່າງໆກໍໄດ້ເດີ. ຢ່າງເຊັ່ນ ຕົວນີ້ເຮົາຄົ້ນຫາດອນນູນເນາະ, ກົດເລີ່ມຕົ້ນເລີຍ ແລ້ວກໍມັນກໍຈະນຳທາງໄປເລີຍ. ກົດສະຕາດນີ້ ມັນຈະບອກໃຫ້ເນາະ, ຫຼືວ່າຈະສາມາດຕັ້ງຄ່າການອື່ນໆໃຫ້ເຮົາເຫັນຫຼາຍໆແນວໄດ້ເນາະ. ແລ້ວແຕ່ຜູ້ມັກເລີຍເນາະອັນນີ້. ແລ້ວກະສາມາດຊູມເບິ່ງເນາະ ເສັ້ນທາງວ່າມັນໄປຖືກຕ້ອງແລ້ວບໍ່ ແມ່ນເປົ້າໝາຍ ຈຸດໝາຍປາຍທາງເຮົາແລ້ວແທ້ລະບໍ່ເນາະ, ກໍສາມາດຊູມອອກມາເບິ່ງໃກ້ໆໄດ້ເນາະ. ແລ້ວກໍກົດເລີ່ມໄດ້ເລີຍ. ແລ້ວກະນີ້ເວລາເລີ່ມໜ້າຈໍຈະສະແດງຜົນແບບນີ້. ເວລາຈອດລົດກໍສາມາດປັບກ້ອງມຸມ 360 ອົງສາແບບນີ້ເນາະ, ປັບເປັນເຊນທຣີໂໝດໄວ້ໄດ້ເນາະ. ມັນຈະບັນທຶກເຫດການອ້ອມຄັນລົດເລີຍເນາະ, ເວລາມີເຫດການຫຍັງເຂົ້າມາໃກ້ເນາະ ຫຼືວ່າມີຄົນເຂົ້າມາດາດສີລົດຕ່າງໆເນາະ, ມັນກໍຈະມີການບັນທຶກພາບໄວ້ໃຫ້ເນາະ, ສະດວກສະບາຍເລີຍ.